ກອງປະຊຸມສຳມະນາວິທະຍາສາດລະດັບຊາດ ພາຍໃຕ້ຫົວຂໍ້ ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ກອງປະຊຸມສຳມະນາວິທະຍາສາດລະດັບຊາດ ພາຍໃຕ້ຫົວຂໍ້ ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ພາຍໃຕ້ການເປັນປະທານຂອງສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຫົວໜ້າອະນຸກຳມະການເນື້ອໃນ 3 ວັນປະຫວັດສາດ, ມີຄະນະປະທານ, ບັນດາການນຳພັກລັດ ແລະ ນັກວິທະຍາສາດເຂົ້າຮ່ວມ. ສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ຍັງໄດ້ກ່າວວ່າ ກອງປະຊຸມສຳມະນາວິທະຍາສາດລະດັບຊາດ ພາຍໃຕ້ຫົວຂໍ້ ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແມ່ນມີຄວາມໝາຍສຳຄັນທາງດ້ານປະຫວັດສາດ, ທິດສະດີ ແລະ ພຶດຕິກຳ, ກາຍເປັນໂອກາດທີ່ພວກເຮົາຈະຕ້ອງໄດ້ພ້ອມກັນຫວນຄືນເຖິງມູນເຊື້ອປະຫວັດສາດອັນພິລາດອາດຫານ ແລະ ຜົນງານອັນຍິ່ງໃຫຍ່ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ມູນເຊື້ອແຫ່ງຄວາມສາມັກຄີທີ່ເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າ ທີ່ບໍ່ຍອມເປັນຂ້ອຍຂ້າ, ບໍ່ຍອມໃຫ້ຈັກກະພັດຕ່າງດ້າວມາກົດຂີ່ຂົ່ມເຫງ ແລະ ໄດ້ມີການຕໍ່ສູ້ກັບສັດຕູທຸກໂຕຂອງຊາດຢ່າງພິລາດອາດຫານ, ສາມາດເອົາຊະນະສັດຕູຂອງຊາດ, ລົບລ້າງລະບອບລາຊາທິປະໄຕທີ່ລ້າຫຼັງ, ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນໃນມື້ວັນທີ 2 ທັນວາ ຂອງປີ 1975 ເຊິ່ງເປັນການປະຕິວັດຊາດປະຊາທິປະໄຕທີ່ໄດ້ຮັບໄຊຊະນະຢ່າງສະຫງ່າງາມ. ຕະຫຼອດໄລຍະ 50 ປີທີ່ຜ່ານມາ, ພັກ ແລະ ລັດຖະບານ ພ້ອມດ້ວຍປະຊາຊົນລາວບັນດາເຜົ່າ ໄດ້ປຸ້ມລຸມກັນໃນການປະຕິບັດສອງພາລະກິດທີ່ພັກ ແລະ ລັດຖະບານໄດ້ວາງໄວ້ດ້ວຍຄວາມຮັບຜິດຊອບສູງ ແລະ ສາມາດບັນລຸຜົນສຳເລັດອັນສຳຄັນໃນຫຼາຍດ້ານ, ໂດຍເລີ່ມຈາກໄລຍະຂອງການເຮັດໜ້າທີ່ການຮຳບາດແຜສົງຄາມ, ປົວແປງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ໄດ້ນຳພາປະເທດຊາດດຳເນີນນະໂຍບາຍປ່ຽນແປງໃໝ່, ສຸມໃສ່ພັດທະນາເສດຖະກິດສັງຄົມຂອງປະເທດຊາດຢ່າງຕັ້ງໜ້າ, ສາມາດສ້າງໄດ້ພື້ນຖານວັດຖຸເຕັກນິກ, ພື້ນຖານທາງດ້ານເສດຖະກິດສັງຄົມໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ ແລະ ເມື່ອທຽບກັບໄລຍະກ່ອນປົດປ່ອຍປະເທດຊາດ ໄດ້ມີໂສມໜ້າໃໝ່, ຊີວິດການເປັນຢູ່ຂອງປະຊາຊົນກໍນັບມື້ນັບໄດ້ຮັບການປັບປຸງແກ້ໄຂທີ່ດີຂຶ້ນ. ພ້ອມກັນນັ້ນ, ໃນທີ່ປະຊຸມຄັ້ງນີ້ກໍໄດ້ພ້ອມກັນຄົ້ນຄວ້າ ແລະ ສ້າງຄວາມເຂົ້າໃຈໃຫ້ເລິກເຊິ່ງ ເພື່ອຄົ້ນໃຫ້ເຫັນເຖິງສະພາບ ແລະ ເນື້ອໃນຜົນງານໃຫຍ່ໆ ຕະຫຼອດໄລຍະ 50 ປີ ແຫ່ງການສ້າງສາພັດທະນາປະເທດຊາດ ໃຫ້ກຳແໜ້ນເຖິງດ້ານເນື້ອໃນ, ແນວຄິດ ແລະ ຄວາມເປັນແບບຢ່າງ, ຄຸນສົມບັດສິນທຳປະຕິວັດອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ. ທັງນີ້ກໍເພື່ອເປັນການແນໃສ່ສ້າງພື້ນຖານຄວາມຮູ້ທາງດ້ານທິດສະດີ ແລະ ພຶດຕິກຳປະຕິວັດທີ່ສອດຄ່ອງກັບຄວາມເປັນຈິງຂອງຍຸກສະໄໝ, ເພື່ອເປັນບ່ອນອີງໃນການກຳນົດທິດທາງໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ບັນລຸໄດ້ຕາມຄາດໝາຍ.